ອັນນີ້ຈະເວົ້າເຖິງບຸກຄົນສີ່ຈຳພວກ ສີ່ຈຳພວກ. ພວກທີໜຶ່ງ ມືດມາແລ້ວມືດໄປ, ພວກທີສອງ ມືດມາສະຫວ່າງໄປ, ພວກທີສາມ ສະຫວ່າງມາແລ້ວມືດໄປ, ພວກທີສີ່ ສະຫວ່າງມາແລ້ວສະຫວ່າງໄປ. ບຸກຄົນທີໜຶ່ງ ມືດມາແລ້ວມືດໄປ. ຄົນພວກນີ້ເອີ້ນວ່າ ປະເພດໜຶ່ງເອີ້ນວ່າເກີດມາຈາກຊາດດຳ ແລ້ວມາປະພຶດທຳດຳ, ເກີດມາຈາກຕະກູນຕ່ຳ ແຕ່ວ່າມາປະພຶດກາຍບໍ່ສະອາດເນາະ, ເວົ້າພາສາຊາວບ້ານເພິ່ນຈະເຂົ້າໃຈງ່າຍ, ວາຈາບໍ່ສະອາດ, ໃຈບໍ່ສະອາດ, ເອີ້ນວ່າມືດມາແລ້ວມືດໄປອີກ. ພວກຄົນພວກນີ້ໄປໃສ? ໄປນະລົກ, ເດຍລະສານ, ເປດ. ບຸກຄົນທີສອງ ມືດມາສະຫວ່າງໄປ. ມືດມາສະຫວ່າງໄປນີ້ ຄືຄົນເກີດໃນຕະກູນຕ່ຳ ແຕ່ເຂົາມາປະພຶດຄວາມສະອາດທາງກາຍ, ວາຈາ, ໃຈ, ເອີ້ນວ່າມືດມາແລ້ວສະຫວ່າງໄປ. ຄະຕິທີ່ເຂົາຫວັງໄດ້ກໍຄືໄປເກີດໃນມະນຸດ ຫຼື ເທວະດາ. ບຸກຄົນທີສາມ ສະຫວ່າງມາແລ້ວມືດໄປ. ບຸກຄົນພວກນີ້ເກີດໃນຕະກູນສູງ ແຕ່ວ່າເຂົາທຳຄວາມບໍ່ສະອາດທາງກາຍ, ທາງວາຈາ, ທາງໃຈ, ເອີ້ນວ່າຄະຕິຂອງເຂົາກໍຄືນະລົກ, ເດຍລະສານ, ເປດ. ອີກພວກໜຶ່ງ ປະເພດທີສີ່ ສະຫວ່າງມາແລ້ວສະຫວ່າງໄປ. ບຸກຄົນພວກນີ້ເກີດໃນຕະກູນສູງ ແຕ່ວ່າເຂົາປະພຶດສະອາດທາງກາຍ, ທາງວາຈາ, ທາງໃຈ, ເອີ້ນວ່າສະຫວ່າງມາແລ້ວສະຫວ່າງໄປ. ຄະຕິຂອງເຂົາທີ່ຫວັງໄດ້ກໍຄືມະນຸດ ຫຼື ເທວະດາ. ຄົນພວກນີ້ສີ່ຈຳພວກ, ບໍ່ວ່າຜູ້ໃດກໍຕາມ, ແຕ່ຄຳເວົ້ານີ້ເປັນຂອງອົງສຳມາສຳພຸດທະເຈົ້າ, ແຕ່ບຸກຄົນບໍ່ຄວນເຊື່ອ. ຄວນພິຈາລະນາໃຫ້ດີວ່າ ມັນເປັນຈິງຢ່າງທີ່ພະຜູ້ມີພະພາກເຈົ້າຫຼືບໍ່, ຢ່າງທີ່ອາດຕະມາພາບ ຫຼື ຕົວຂ້ານ້ອຍເອງເອົາມາສະແດງ ເປັນຄຳສອນຂອງອົງສຳມາສຳພຸດທະເຈົ້າ ເພື່ອເຮົາທັງຫຼາຍຈະໄດ້ໃຄ່ຄວນວ່າ ເປັນຈິງຫຼືບໍ່, ເປັນອາກາລິໂກຫຼືບໍ່. ບຸກຄົນທີ່ເກີດໃນຕະກູນຕ່ຳ ແຕ່ປະພຶດບໍ່ສະອາດທາງກາຍ, ວາຈາ, ໃຈ, ທຸກຄະຕິຍ່ອມປາກົດ. ພະຜູ້ມີພະພາກຕັດບອກວ່າຈັ່ງຊີ້. ຢູ່ໃນໂລກມະນຸດຍ່ອມມີຄວາມທຸກ ເພາະຄວາມບໍ່ສະອາດທາງກາຍ, ວາຈາ, ໃຈນັ້ນເປັນເຫດ. ສະນັ້ນ ພະຜູ້ມີພະພາກບອກວ່າ ນັ້ນແຫຼະຄືທຸກຄະຕິຍ່ອມປາກົດ. ນີ້ຄວນພິຈາລະນາ, ພວກເຮົາທັງຫຼາຍເມື່ອຟັງແລ້ວ ຄວນໄປພິຈາລະນາໃຄ່ຄວນໃຫ້ດີກ່ອນ, ຢ່າຟ້າວປົງໃຈເຊື່ອ. ອີກບຸກຄົນໜຶ່ງ ສະຫວ່າງມາແລ້ວມືດໄປ. ບຸກຄົນພວກນີ້ເກີດໃນຕະກູນສູງ, ແຕ່ວ່າເມື່ອມາເປັນມະນຸດແລ້ວ ເຂົາປະພຶດບໍ່ສະອາດທາງກາຍ, ວາຈາ, ໃຈ. ຄວາມບໍ່ສະອາດທາງກາຍ, ວາຈາ, ໃຈນີ້ໄດ້ແກ່ ບໍ່ສະອາດທາງກາຍສາມຢ່າງ, ໜຶ່ງ ຂ້າສັດ, ສອງ ລັກຊັບ, ສາມ ນອກໃຈ. ບໍ່ສະອາດທາງກາຍ, ວາຈາ ສີ່ຢ່າງໄດ້ແກ່ ເວົ້າຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ, ເວົ້າໂລເລ. ບໍ່ສະອາດທາງໃຈ, ມີຄວາມຄິດອະວິຊຊາ, ຢາກໄດ້ຊັບຂອງອື່ນມາເປັນຂອງຕົວເອງ, ມີຄວາມຄິດອາຄາດພະຍາບາດ, ມີຄວາມເຫັນຜິດ, ບາບບໍ່ມີ, ບຸນບໍ່ມີ, ສະຫວັນບໍ່ມີ, ນະລົກບໍ່ມີ, ບຸນຄຸນມານດາບິດາບໍ່ມີ, ອຸປາຕິກະສັດບໍ່ມີ. ອັນນີ້ພວກນີ້ເອີ້ນວ່າເກີດມາຈາກຕະກູນທີ່ດີ ແຕ່ວ່າປະພຶດບໍ່ສະອາດທາງກາຍ, ວາຈາ, ໃຈ, ເອີ້ນວ່າສະຫວ່າງມາແລ້ວມືດໄປ. ອັນນີ້ຄວນພິຈາລະນາ. ແລ້ວພວກຕໍ່ມາເອີ້ນວ່າມືດມາແລ້ວສະຫວ່າງໄປ. ບຸກຄົນເກີດໃນຕະກູນຕ່ຳ ແຕ່ເຂົາປະພຶດຄວາມສະອາດທາງກາຍ, ວາຈາ, ໃຈ. ຄະຕິທີ່ເຂົາຫວັງໄດ້ກໍຄືມະນຸດເທວະດາ. ສະໄໝເປັນມະນຸດເຂົາກໍຈະມີຄວາມຢູ່ຜາສຸກ. ພະຜູ້ມີພະພາກຕັດວ່າ ສຸຄະຕິຍ່ອມປາກົດ. ບຸກຄົນທີສາມ. ບຸກຄົນທີສີ່ກໍຄືສະຫວ່າງມາແລ້ວສະຫວ່າງໄປ. ບຸກຄົນນີ້ເກີດໃນຕະກູນສູງ ແຕ່ວ່າປະພຶດຄວາມສະອາດທາງກາຍ, ວາຈາ, ໃຈ. ສຸຄະຕິຍ່ອມປາກົດ. ຫຼັງການຕາຍເຂົາຍ່ອມໄປເກີດຢູ່ໃນມະນຸດ ແລະ ເທວະດາ. ພະຜູ້ມີພະພາກຕັດໄວ້ມີປະມານເທົ່ານີ້.